ສະບາຍດີ ໃນວັນທີ 17 ພຶດສະພາ 2024 ນີ້ເນາະ ທາງກະຊວງການເງິນໄດ້ອອກແຈ້ງການໃຫ້ແກ່ບັນດາບຸກຄົນ, ນິຕິບຸກຄົນ ແລະ ກະຈັດຕັ້ງນີ້ ຕ້ອງໄດ້ໃຊ້ຫົວໜ່ວຍເນາະ ເອີ້ນວ່າຫົວໜ່ວຍຕົວເລກຕາມທີ່ໄດ້ລະບຸໄວ້ໃນກົດໝາຍ ຫຼືວ່າວ່າດ້ວຍບັນຊີເນາະ ມາດຕາ 7 ແລະ ເພິ່ນໄດ້ແຈ້ງໃຫ້ບັນດາພາກສ່ວນຕ່າງໆນີ້ເນາະ ຄືໃຫ້ມີການກຳນົດຈຸດເສດສ່ວນ ແລ້ວກະເຄື່ອງໝາຍຈຸດຫົວໜ່ວຍເນາະ ຫຼັກພັນ, ຫຼັກໝື່ນ, ຫຼັກແສນ, ຫຼັກລ້ານ, ຫຼັກຕື້ຂຶ້ນໄປນີ້ ໃຫ້ນຳໃຊ້ເຄື່ອງໝາຍຈຸດ ແລະ ຈຳນວນເສດສ່ວນແມ່ນໃຫ້ໃຊ້ເຄື່ອງໝາຍຈ້ຳເນາະ. ອັນນີ້ແມ່ນໄດ້ແຈ້ງມາເນາະ. ສະນັ້ນນີ້ ຜ່ານມາເພິ່ນໄດ້ລະບຸແລ້ວ ແຕ່ວ່າມັນຍັງບໍ່ເປັນເອກະພາບເນາະ. ສະນັ້ນ ຢູ່ໃນນີ້ນີ້ ລະແມ່ນພວກເຮົາຈະຕ້ອງໄດ້ມາເຮັດແນວໃດເພື່ອບໍ່ໃຫ້ມີຂໍ້ຜິດພາດ ແລະ ກະສາມາດໃຊ້ໄດ້ເລີຍນັ້ນ ຂ້າພະເຈົ້າຢາກມາແຊປະສົບການໜ້ອຍໜຶ່ງເນາະ ກ່ຽວກັບວ່າເວລາເຮົາໃຊ້ Excel ເນາະ ຫຼືວ່າຢູ່ໃນຄອມພິວເຕີຫັ້ນເນາະ ຄືຖ້າວ່າເຮົາໃຊ້ໃນລະບົບພາສາລາວເນາະ ຫຼືວ່າບາງ Windows ທີ່ລົງໃໝ່ເນາະ ທີ່ພວກທ່ານບໍ່ທັນໄດ້ໄປປັບ ມັນຈະເປັນລະບົບພາສາອັງກິດ ຫຼືວ່າບາງເທື່ອກໍເປັນ Windows ໄທ ຫຼືວ່າ Windows ຂອງປະເທດອື່ນໆເນາະ. ຂ້າພະເຈົ້າບໍ່ໄດ້ລະບຸເນາະ ແຕ່ວ່າເພື່ອໃຫ້ເຮົາໃຊ້ງານງ່າຍຂຶ້ນນັ້ນເນາະ ຄືຕົວຢ່າງຢູ່ນີ້ເນາະ ລະບົບຄອມພິວເຕີຂອງຂ້າພະເຈົ້າປັດຈຸບັນນີ້ແມ່ນ ມັນຈະເປັນຈ້ຳເນາະ ແລ້ວກໍເລກເສດ ລະແມ່ນເສດໃນຈຸດເນາະ ຫຼັງຈຸດສອງໂຕເນາະ. ແຕ່ຖ້າຊິເຮັດໄປຕາມລະບົບທີ່ທາງກະຊວງການເງິນໄດ້ແຈ້ງມານີ້ ພວກເຮົາຕ້ອງໄດ້ໄປປັບໃຫ້ລະບົບນີ້ ຈາກໂຕຈ້ຳເມັດ ຈ້ຳເມັດນີ້ນະ ໃຫ້ມັນເປັນຈຸດ ແລະ ໂຕຈຸດນີ້ໃຫ້ເປັນຈ້ຳເມັດເນາະ. ໝາຍຄວາມວ່າເຮົາຊິປັບໃຫ້ເນາະ ຢູ່ນີ້ມີສອງວິທີທີ່ປັບເນາະ. ວິທີທີໜຶ່ງແມ່ນເຮົາປັບຢູ່ໃນ Excel ນີ້ເລີຍເນາະ. ຖ້າວ່າເຮົາໃຊ້ ເຮົາກຳນົດໄວ້ໃນ Excel ຊື່ໆເນາະ ເຮົາປັບຢູ່ໃນ Excel ນີ້ເລີຍ ໂດຍທີ່ເຮົາປັບຢູ່ໃນນີ້ເນາະ ເຂົ້າໄປທີ່ File ແລ້ວກໍເລືອກ Option ເນາະ ເລືອກ Option ແລ້ວເຮົາກົດໄປທີ່ Advanced ເນາະ Advanced ແລ້ວເຮົາຈະເຫັນໄດ້ວ່າຢູ່ໃນໂຕ ເພິ່ນໃຊ້ວ່າ Use System Separator ນີ້ເນາະ ຫົວໜ່ວຍນີ້ ໝາຍຄວາມວ່າດຽວນີ້ນີ້ແມ່ນ ໂຕນີ້ນີ້ແມ່ນຈ້ຳເມັດເນາະ ເປັນໂຕຫົວໜ່ວຍຈ້ຳຫຼັກພັນເນາະ. ຖ້າວ່າເຮົາຢາກປ່ຽນຢູ່ໃນນີ້ເນາະ ຄືດຽວນີ້ນີ້ມັນໃຊ້ຂອງລະບົບເນາະ. ຖ້າເຮົາຕິກເຊັ່ນນີ້ ໝາຍຄວາມວ່າໃຊ້ໃນລະບົບ Windows Windows ກຳນົດແນວໃດແມ່ນໃຊ້ແນວນັ້ນເນາະ ແລະ ອີກຈັກໜ້ອຍເຮົາໄປເບິ່ງວ່າຊິກຳນົດໃນ Windows ເຮັດແນວໃດ. ແຕ່ໂຕນີ້ຖ້າວ່າເຮົາຢາກປັບໃນ Excel ເລີຍເນາະ ທີ່ບໍ່ ໂຕອື່ນບໍ່ກ່ຽວ ມີແຕ່ Excel ນີ້ ເຮົາຕິກໂຕນີ້ອອກເນາະ. ພຽງແຕ່ຕິກໂຕນີ້ອອກແລ້ວ ເຮົາກໍມາກຳນົດເຊັ່ນນີ້ວ່າ Decimal Separator ນີ້ໝາຍເຖິງວ່າດຽວນີ້ແມ່ນຈຸດເນາະ ແລ້ວກະ Thousand Separator ນີ້ໝາຍຄວາມວ່າຫົວຫຼັກພັນນີ້ແມ່ນຈ້ຳເນາະ. ຖ້າເຮົາຢາກແປງຢູ່ນີ້ ເຮົາມີແຕ່ປ່ຽນສະຫຼັບກັນເນາະ ເຮົາປ່ຽນຈ້ຳຢູ່ເທິງເນາະ ປ່ຽນໂຕເທິງນີ້ເປັນຈ້ຳ ແລະ ປ່ຽນໂຕລຸ່ມນີ້ເປັນຈຸດແບບຊີ້ ແລ້ວກະກົດໂອເຄເນາະ. ໝາຍຄວາມວ່າມັນກໍຈະປ່ຽນໄດ້ແລ້ວເນາະ ສະເພາະ Excel ເນາະ ໂຕນີ້ເນາະ Excel ສະເພາະ Excel. ແຕ່ວ່າຖ້າເຮົາເຮັດແນວນີ້ນີ້ ມີບາງລະບົບນີ້ຖືວ່າວັນທີເດືອນປີນີ້ເຮົາກໍບໍ່ສາມາດລະບຸໄດ້ເນາະ ມັນກ່ຽວຂ້ອງ ບາງເທື່ອເຮົາເອົາເປັນວັນທີເປັນເດືອນ ເດືອນເປັນວັນທີຊີ້ນະ ມັນເຮັດໃຫ້ເວລາເຮົາເຮັດສະຫຼຸບນີ້ມັນຍາກເນາະ. ສະນັ້ນນີ້ ຂ້າພະເຈົ້າຢາກແນະນຳວິທີທີສອງ ກໍຄືວ່າໂຕນີ້ເຮົາຈະບໍ່ປິດເນາະ ເຮົາຈະໃຊ້ໃຫ້ມັນຕິກໂຕນີ້ວ່າ ເອີ້ນວ່າ Use System Separator ໝາຍຄວາມວ່າໃຊ້ Windows ເນາະ ເຮົາປັບຢູ່ Windows ເອົາເນາະ. ບາດນີ້ເຮົາໄປເບິ່ງວິທີປັບ Windows ເນາະ. ຕອນນີ້ເຮົາໃຊ້ລະບົບຂອງ System Windows ມັນຈະເປັນແບບນີ້ເນາະ. ບາດນີ້ເຮົາຊິໄປປັບໄດ້ແນວໃດເນາະ? ກ່ອນອື່ນເບິດ ທ່ານສັງເກດເຫັນວ່າຢູ່ໃນໂຕໂມງກັບວັນທີນີ້ເນາະ ຄືດຽວນີ້ວັນທີ 11 ເດືອນ 6 2024 ຖ້າວ່າເຮົາໃຊ້ລະບົບພາສາລາວເນາະ ແມ່ນມັນຈະອອກໂຕນີ້ເປັນພາສາລາວເລີຍເນາະ. ເອີ້ນວ່າເລີ່ມຕົ້ນເປັນເດືອນເນາະ ແລ້ວກໍປະຕິທິນນີ້ຈະເລີ່ມວັນທີ ມື້ທຳອິດຂອງອາທິດແມ່ນວັນອາທິດເນາະ ແລ້ວກໍວັນຈັນ ແລ້ວກໍສິ້ນສຸດຢູ່ວັນເສົາເນາະ. ໃນລະບົບຂອງລາວເຮົານີ້ ບໍ່ຮູ້ວ່າເພິ່ນກຳນົດແນວໃດເນາະ ແຕ່ວ່າຖ້າເຮົາໃຊ້ລາວມັນຈະອອກແບບຊີ້ເນາະ. ແລ້ວນະ ເຮົາຊິປັບໄດ້ແນວໃດເນາະ? ວິທີທີສອງ ແມ່ນເຮົາຈະເຂົ້າໄປທີ່ ອັນນີ້ສຳລັບ Windows 11 ເດີ Windows 11 ແມ່ນກົດໄປທີ່ Start ເນາະ ແລ້ວໃຫ້ໄປເລືອກທີ່ Setting ເນາະ ໄປເລືອກ Setting ນະ. ເວລາເຮົາເລືອກຮອດ Setting ປຶບ ແນ່ນອນພວກທ່ານຈະເຫັນມີເມນູຫຼາຍອັນເນາະ ແຕ່ຢູ່ນີ້ໃຫ້ພວກທ່ານ ຖ້າບໍ່ເຫັນເນາະ ໃຫ້ໄປກົດເບິ່ງໂຕຢູ່ໃນ Time and Language ເນາະ ຄລິກເມົາສ໌ໃສ່ນີ້ເນາະ ແລ້ວເຮົາຈະເຫັນໄດ້ວ່າຢູ່ໃນນີ້ມີສາມສີ່ເມນູ ແລ້ວເຮົາໄປເລືອກໂຕ Language and Region ເນາະ ຄລິກໃສ່ນີ້ ອັນນີ້ມັນອີງໃສ່ຄອມພວກທ່ານເນາະ ອາດຈະໂຊພາສາເດີມມາກໍແລ້ວແຕ່ ແລະ ໃຫ້ພວກທ່ານລົງມາສອງຕົວລຸ່ມນີ້ສຳຄັນເນາະ. ຕົວນີ້ເອີ້ນວ່າ country origin ນີ້ ອັນນີ້ຂ້າພະເຈົ້າເລືອກເປັນລາວເນາະ ແລ້ວແຕ່ພວກທ່ານຊິເລືອກເອົາຕົວໃດ ແຕ່ວ່າເຮົາຢູ່ລາວ ເຮົາກໍເລືອກຕົວລາວນີ້ແຫຼະເນາະ. Regional format ນີ້ເຮົາກໍເລືອກເປັນ ປົກກະຕິຄອມຂ້າພະເຈົ້າແມ່ນໄດ້ຕັ້ງໄວ້ກ່ອນນັ້ນເປັນລາວແລ້ວເນາະ ເປັນລາວແລ້ວ. ແຕ່ວ່າຖ້າພວກທ່ານຊິຕັ້ງເປັນຕົວອື່ນ ຕົວນີ້ມັນກ່ຽວຂ້ອງກັບຕົວໝາຍຈຸດກັບໝາຍຈ້ຳເມື່ອກີ້ນີ້ແຫຼະເນາະ. ຖ້າວ່າເຮົາເລືອກເປັນລາວໄວ້ເນາະ ຖ້າເຮົາເລືອກເປັນລາວແລ້ວ ເຮົາຊິໄປປັບຈຸດໃດເນາະ? ໃນເມື່ອເຮົາເລືອກເປັນລາວແລ້ວເນາະ ໃຫ້ພວກທ່ານລົງມາຕົວລຸ່ມນີ້ເນາະ ເຮົາສາມາດເລືອກຢູ່ນີ້ກໍໄດ້ ຫຼືວ່າເຮົາປັບຄ່າຢູ່ຕົວລຸ່ມນີ້ເນາະ ເອີ້ນວ່າ administrative language setting ເນາະ ເຮົາມາຄລິກໃສ່ຕົວນີ້ ຕົວນີ້ຈະເປັນຕົວທີ່ຈະໄປກຳນົດອັນລະອຽດຂອງມັນ. ແລ້ວເມື່ອເຮົາກົດມານີ້ ເຮົາຍ້າຍໄປທີ່ format ເນາະ ແທັບ format ນີ້ ເຫັນບໍ່ ເຮົາຈະເຫັນຕົວ format ເປັນລາວ. ວິທີທີໜຶ່ງທີ່ພວກທ່ານຈະປັບໄດ້ນີ້ກໍຄື ຖ້າເຮົາເລືອກເປັນລາວເນາະ ຢູ່ໃນໂຕລາວນີ້ແມ່ນສຳລັບ Windows 11 ນີ້ກໍບໍ່ມີບັນຫາປານໃດ ແຕ່ຂ້າພະເຈົ້າເຄີຍໃຊ້ Windows 10 ຫຼືວ່າ Windows 8 Windows 7 ລົງມານີ້ແມ່ນພາສາລາວມັນຢາກມີບັນຫາ ເວລາເຮົາໄປຄິດໄລ່ໃນ Excel ເນາະ ມັນຈະມັກເປັນ. ສະນັ້ນນີ້ Windows 11 ນີ້ກໍລອງໃຊ້ເບິ່ງເນາະ ຂ້າພະເຈົ້າກໍອາດຈະລອງເຮັດ Windows 11 ຢູ່ໃນພາສາລາວ ເຮົາຈະເຫັນວ່າຮູບແບບຂອງແຕ່ລະພາສານີ້ເນາະ ເປັນວັນທີນີ້ເປັນ date month year ເນາະ ມັນຈະເປັນຮູບແບບນີ້ ຕົວສັ້ນຕົວຍາວມັນກໍແບບຊີ້ເນາະ ແລ້ວກະວັນທີ ຮູບແບບມັນໂຊມານີ້. ແລ້ວສິ່ງທີ່ເຮົາຈະປັບກໍຄືວ່າ ໜຶ່ງ ຖ້າເຮົາເລືອກລາວເນາະ ອັນນີ້ເຮົາເລືອກລາວ ເຮົາຈະໄປປ່ຽນໃຫ້ມັນເປັນຈຸດເປັນຈ້ຳໄດ້ແນວໃດນີ້ ເຮົາເຂົ້າມາທີ່ additional setting ນີ້ເນາະ ເຮົາຈະມາເບິ່ງລາຍລະອຽດຢູ່ນີ້. ແທັບນີ້ເອີ້ນວ່າ number ເນາະ ແທັບນີ້ເອີ້ນວ່າ currency ເນາະ ເປັນສະກຸນເງິນ ເວລາ ແລ້ວກໍວັນທີເນາະ. ດຽວນີ້ເຮົາໄປເບິ່ງຕົວເລກກ່ອນ ຕົວເລກເຮົາຈະເຫັນໄດ້ວ່າເພິ່ນເອົາມານີ້ແມ່ນ positive number ໝາຍຄວາມວ່າບໍ່ມີຫຍັງເນາະ ເຮົາແມ່ນໝາຍຄວາມວ່າຈຸດຈ້ຳຢູ່ນີ້ ແລ້ວກໍຈະເຫັນວ່າມີຫຼັງຈຸດສອງໂຕເນາະ ທີ່ວ່າມີເຄື່ອງໝາຍຈຸດເນາະ ແລະ ຕົວນີ້ຈະເປັນລົບເນາະ negative number ນີ້ຈະເປັນລົບຢູ່ທາງໜ້າແບບນີ້ເນາະ ຖ້າວ່າເປັນຕົວເລກ. ບັດນີ້ເຮົາຢາກປ່ຽນຈາກອັນທີ່ວ່າມັນເປັນຈ້ຳເມັດນີ້ນະ ຈ້ຳເມັດນີ້ນະ ມາເປັນຈຸດ ແລ້ວປ່ຽນຕົວຈຸດນີ້ໃຫ້ເປັນຈ້ຳເມັດເນາະ ຕາມແຈ້ງການທີ່ເພິ່ນຢາກໃຫ້ນັ້ນ. ມີແຕ່ວ່າເຮົາເລືອກພາສາລາວແລ້ວເນາະ ແລ້ວເຮົາຊິມາແປງຈຸດໃດ? ຄືເຮົາຈະມາແປງໂຕໜຶ່ງແມ່ນ decimal symbol ເນາະ ໂຕນີ້ເຫັນບໍ່? ໂຕນີ້ມັນຈ້ຳເມັດ ໝາຍຄວາມວ່າໂຕນີ້ແມ່ນໃຊ້ຫຼັງຈຸດເນາະ ໃຊ້ຈຸດ ຈຸດຫຼັງຈຸດຫັ້ນນະເນາະ. ເຮົາຈະປ່ຽນໂຕນີ້ມາເປັນຈ້ຳເມັດ ເຫັນບໍ່? ຕາມແຈ້ງການເພິ່ນໃຫ້ຈ້ຳເມັດຫຼັງຈຸດນີ້. ແລ້ວໂຕ number ທີ່ເຈົ້າຫຼັງຈຸດນີ້ແມ່ນສອງຕົວເລກເນາະ ຄືເລກສູນສອງໂຕ ຫຼືວ່າເລກຫຍັງມີສອງຕົວເລກເນາະ ບໍ່ຄວນໃຊ້ເກີນ ເພາະວ່າມັນອາດຈະ ເຮົາສາມາດໃຊ້ສູນ ຫຼືວ່າໃຊ້ໜຶ່ງ ໃຊ້ສອງ ໃຊ້ສາມ ແລ້ວແຕ່ເນາະ ແຕ່ວ່າຫຼັງຈຸດນີ້ບໍ່ຄວນໃຊ້ຫຼາຍເກີນສອງ ເພາະວ່າຖ້າສາມມັນຈະເຂົ້າໃຈວ່າເປັນຫົວໜ່ວຍພັນອີກເນາະ ສະນັ້ນໃຊ້ສອງ. ຕໍ່ມາແມ່ນ digital grouping symbol ເນາະ ໂຕນີ້ຢູ່ໃນລະບົບແຈ້ງການນີ້ເພິ່ນໃຫ້ເປັນຈຸດ ສະນັ້ນເຮົາປ່ຽນຈາກຈ້ຳເມັດປ່ຽນມາເປັນຈຸດເນາະ ເຮົາຕິກເປັນຈຸດເນາະ. ແລ້ວເຮົາມາຮອດຈຸດນີ້ເນາະ ເຮົາຍັງເຫັນວ່າມັນຍັງຈ້ຳເມັດຢູ່ແຖວນີ້ເນາະ digital group ນີ້ນະ ຍ້ອນວ່າເຮົາບໍ່ໄດ້ກົດ apply. ສະນັ້ນເຮົາລອງກົດ apply ເບິ່ງ ຄລິກແນ່ apply ປຶບນີ້ທຳງານເລີຍເນາະ. ໂຕນີ້ຈະເປັນຕົວເລກເນາະ digital group ນີ້ຈະເປັນໝາຍຈຸດເລີຍເນາະ. ຢູ່ນີ້ໃຫ້ເຮົາເລືອກເອົາໂຕທີ່ວ່າມັນຈຸດສາມຕົວເລກເນາະ ເພາະຜ່ານມາມັນເຄີຍມີວ່າ ບາງເທື່ອມັນຈຸດສອງຕົວເລກບໍ ຈຸດອັນແບບຊີ້ນີ້ບໍ່ເອົານະ ເຮົາເອົາແບບວ່າຈຸດສາມຕົວເລກ ຫົວໜ່ວຍຫຼັກພັນ ຫຼັກລ້ານ ຫຼັກໝື່ນ ຫຼັກແສນເນາະ. ພຽງແຕ່ປ່ຽນຈຸດນີ້ເນາະ ແມ່ນເຮົາສາມາດ apply ແລ້ວກະໃຊ້ໄດ້ເລີຍເນາະ. ລອງໄປເບິ່ງໃນ Excel ເບິ່ງ ເຫັນບໍ່? ໃນ Excel ນີ້ມັນກໍປັບໄປຕາມເລີຍ ໂດຍທີ່ເຮົາບໍ່ຕ້ອງໄປປັບຢູ່ Excel ເນາະ ເພາະວ່າຢູ່ໃນ Windows ມັນຈະໃຊ້ລະບົບຂອງ Windows ມາປັບເລີຍເນາະ. ວັນທີມັນກໍຈະເອົາຕາມວັນທີໃນລາວເນາະ ລາວເຮົາເອີ້ນວັນທີ ເດືອນ ແລ້ວກໍປີເນາະ ແລ້ວກໍວັນທີທີ່ເປັນໂຕເຕັມເນາະ ຈະເປັນວັນອັງຄານ ວັນທີ 11 ມິຖຸນາ 2024 ເນາະ. ຖ້າເຮົາຄລິກເບິ່ງໄດ້ ມັນກໍຄລິກ double click ເນາະ ມັນກໍຈະເປັນຕົວສັ້ນໃຫ້ເຮົາເບິ່ງເນາະ. ເວລາເຮົາປັບເປັນວັນທີເນາະ ແມ່ນວ່າ date ນີ້ນະ ອັນນີ້ເຮົາກໍເລືອກເປັນ short date ເນາະ short date ເນາະ ເປັນຕົວນີ້ ໂຕນີ້ເຮົາເອີ້ນວ່າ long date long date ເນາະ. ແລ້ວກໍໂຕນີ້ຈະເປັນ ຖ້າເຮົາປັບເປັນ account ເນາະ account ເນຍ ມັນກໍຈະມີຢູ່ສາມຈຸດຫົວໜ່ວຍເນາະ ຫຼືວ່າຖ້າເຮົາເປັນແບບ currency ເປັນສະກຸນເງິນເດ ມັນກໍຈະມີຈຸດຢູ່ນີ້ສາມໂຕ. ຖ້າເຮົາຢາກໄດ້ອັນຫຼັງຈຸດສອງໂຕ ເຮົາກໍຈະເລື່ອນໂຕນີ້ເນາະ ປັບເລື່ອນໂຕນີ້ຫຼັງຈຸດສອງໂຕເນາະ. ຫຼັງຈຸດສອງໂຕນີ້ແບບຊີ້ເນາະ. ວິທີປັບ ວິທີນັ້ນແມ່ນພຽງແຕ່ປັບຈັ່ງຊີ້ເນາະ ເຮົາກໍສາມາດເຮັດໄດ້ເນາະ. ສ່ວນໂຕອື່ນ ສະກຸນເງິນເນາະ ທີ່ວ່າເຮົາຈະປັບ ຖ້າວ່າຜູ້ທີ່ເຮັດບັນຊີຫັ້ນນະ ເຮົາສາມາດປັບໃຫ້ມັນເປັນເງິນກີບອັດຕະໂນມັດນີ້. ບໍ່ຮູ້ວ່າດຽວນີ້ລາວເຮົາໃຊ້ອັນອັກສອນໂຕໃດເນາະ ແຕ່ວ່າມັນຂຶ້ນຢູ່ນີ້ແມ່ນໂຕ K ຂີດນີ້ເນາະ. ບາງເທື່ອເພິ່ນກໍໃຊ້ອັນໂຕ LAK ແຕ່ວ່າໂຕນີ້ໃນລະບົບ Windows 11 ເພິ່ນເອົາໂຕນີ້ມາໃຫ້ເນາະ. ແມ່ນບໍ່? ເຮົາຈະເຫັນວ່າຕົວເລກບວກນີ້ແມ່ນ ເອີ້ນວ່າບໍ່ມີລົບເນາະ, ຄັນຕົວເລກລົບມັນຈະມີລົບທາງໜ້າເນາະ. ອັນນີ້ກໍປະເລີຍເນາະ. ເວລາເນາະ ເຮົາກໍຕັ້ງເວລາ ຜູ້ໃດຊິອັນຕັ້ງໂມງຕັ້ງຫຍັງ ບາງເທື່ອເຮົາກໍຈະມາກຳນົດຢູ່ນີ້ເນາະ. ອັນນີ້ແມ່ນວິທີອັນນັ້ນເນາະ. ວັນທີຄືກັນເນາະ, ຖ້າວ່າພວກທ່ານ ວັນທີນີ້ເໝາະສົມແລ້ວ ເພາະວ່າມັນຂຶ້ນອັດຕະໂນມັດໃຫ້ເນາະ. ໂດຍສະເພາະຢູ່ນີ້ແມ່ນມື້ທຳອິດແມ່ນເພິ່ນກຳນົດເປັນວັນອາທິດເນາະ ແມ່ນບໍ່? ຢູ່ລາວເຮົາແມ່ນວັນທຳອິດຂອງອາທິດ ແມ່ນມື້ອາທິດຫັ້ນເນາະ. ອັນນີ້ແມ່ນວິທີປັບເລກໝາຍຫົວໜ່ວຍ ຈຸດ ແລະ ຈ້ຳເນາະ ເພື່ອຕາມແຈ້ງການທີ່ກະຊວງການເງິນເພິ່ນໄດ້ແຈ້ງມາໃຫ້ນັ້ນ. ຜູ້ໃດຫາກມີອັນທີ່ປັບງ່າຍກວ່ານີ້ ຫຼືວ່າມີວິທີອື່ນທີ່ສະດວກກວ່ານີ້ເນາະ ກໍແຊເຂົ້າມາເນາະ. ອັນນີ້ແມ່ນວິທີເຂົ້າໃນ setting ຫຼືວ່າພວກທ່ານຈະຄລິກຂວາຕົວນີ້ກໍໄດ້ເນາະ, ເຂົ້າໄປ adjust date and time ຕົວນີ້ ຄລິກຂວາຢູ່ບ່ອນວັນທີນີ້ເນາະ, ເຂົ້າຕົວນີ້ກໍໄດ້ເນາະ, ມັນກໍເຂົ້າມາບ່ອນປັບວັນທີນີ້ຄືກັນເນາະ. ເຮົາສາມາດໃຊ້ໄດ້ສອງແບບເນາະ. ອັນນີ້ແມ່ນເພື່ອວິດີໂອບໍ່ຍາວນັ້ນ ຂ້າພະເຈົ້າຂໍຂອບໃຈທຸກຄົນທີ່ໄດ້ຕິດຕາມ.